ຄວາມເປັນຕາຢ້ານຂອງສະຖານທີ່ຖືກປະຮ້າງກ່າວຂານກັນມາແຕ່ສະໄໝກ່ອນ, ດ້ວຍເລື່ອງທີ່ຈະເລົ່າຕໍ່ໄປນີ້ ອັນເປັນທີ່ຍອມຮັບຈາກປາກຄົນທ້ອງຖິ່ນວ່າມີຄວາມຫຼອນ ແລະ ເປັນຕາຢ້ານ, ເຊິ່ງເປັນສະຖານທີ່ງຽບສະຫງັດ ເພາະບັນຍາກາດສຳຜັດໄດ້ເຖິງຄວາມທຸກທໍລະມານຂອງຜູ້ຄົນໃນຍຸກນັ້ນ. ເປີດເລື່ອງຈະພາທຸກຄົນມາຮູ້ຈັກສຸສານໂສເພນີຢູ່ປະເທດລາວໃນສະໄໝຖືກຮຸກຮານ. ເປັນບ່ອນບໍລິການທາງເພດໃຫ້ຜູ້ຄົນໃນຍຸກນັ້ນ, ໂດຍຜູ້ຍິງທີ່ເຮັດວຽກນີ້ບໍ່ໄດ້ເຕັມໃຈສະເໝີໄປ, ເຊິ່ງຖືກກ່າວໄວ້ຫຼາຍຊົ່ວຄົນວ່າສ່ວນຫຼາຍແມ່ນຖືກຫຼໍ່ລວງມາເປັນສາວບໍລິການ. ຜູ້ຄົນໄດ້ເລົ່າຕໍ່ລຸ້ນສູ່ລຸ້ນ, ສະຖານທີ່ແຫ່ງນີ້ບໍ່ແມ່ນເປັນພຽງຈຸດຂາຍບໍລິການໃຫ້ຜູ້ຊາຍທຳມະດາເທົ່ານັ້ນ, ແຕ່ຍັງເປັນຈຸດບຳເລີກາຍໃຫ້ເຫຼົ່າພະນັກງານພ້ອມຜູ້ຄົນທັງພາຍໃນ ແລະ ຕ່າງປະເທດ. ໂດຍທຸກມື້ຈະມີແຂກເຂົ້າຢ່າງຕໍ່ເນື່ອງ, ຈົນເຮັດໃຫ້ຍິງສາວຫຼາຍຄົນແທບບໍ່ມີວັນພັກຜ່ອນ. ແຕ່ຫາກພວກເຂົາບໍ່ຍິນຍອມ ກໍຈະຖືກທຳຮ້າຍຮ່າງກາຍໂດຍບໍ່ມີຄວາມປານີ. ບາງຄົນອົດບໍ່ໄດ້ຈົນເສຍຊີວິດ, ບາງເທື່ອກໍຕິດເຊື້ອທາງເພດສຳພັນ. ທີ່ໜ້າເວທະນາກໍຄື ຫາກໃຜຖືພາຈະຖືກບັງຄັບໃຫ້ເອົາລູກອອກທັນທີ. ຈົນເວລາຜ່ານໄປໄລຍະໜຶ່ງ ກໍໄດ້ເກີດເລື່ອງກາຍເປັນຂ່າວໂດ່ງດັງທີ່ສຸດໃນຍຸກນັ້ນກໍວ່າໄດ້. ພວກເຂົາໄດ້ຖືກລຸກຫຼົງຈາກການໂຈມຕີໂດຍບໍ່ທັນຮູ້ໂຕໃນເວລາກາງຄືນ. ສະຖານທີ່ເຕັມໄປດ້ວຍຜູ້ຄົນຮ້ອງໄຫ້ໂຫຍຫວນກາງທະເລໄຟ. ໂດຍພວກເຂົາໄດ້ສິ້ນໃຈພ້ອມຄວາມທຸກທໍລະມານແຕ່ມື້ກ້າວຂາເຂົ້າມາຮອດມື້ສຸດທ້າຍ. ການເວລາຜ່ານໄປ, ສະຖານທີ່ຈຶ່ງໄດ້ຖືກປະຮ້າງ ແລະ ຄ່ອຍຍ່ອຍສະຫຼາຍໄປກັບການເວລາ, ຈົນຊາວບ້ານໃກ້ຄຽງພາກັນເອີ້ນວ່າສຸສານໂສເພນີເທົ່າທຸກມື້ນີ້. ໃນອະດີດກ່ອນຖືກທຳລາຍ, ຜູ້ຄົນມັກຈະໄດ້ຍິນສຽງຍິງສາວພ້ອມເດັກນ້ອຍຮ້ອງໄຫ້ສະອຶກສະອື້ນ. ແຕ່ພໍມີຄົນພະຍາຍາມເຂົ້າໄປຫາເຈົ້າຂອງສຽງ, ກັບພົບແຕ່ຄວາມວ່າງເປົ່າ. ແຕ່ໃນຈັງຫວະຍ່າງເຂົ້າໄປ ກັບພັດຮູ້ສຶກໄດ້ວ່າມີຄົນກຳລັງແນມເບິ່ງ. ດ້ວຍເຫດນີ້ຈຶ່ງເຮັດໃຫ້ຄົນຍຸກນັ້ນບໍ່ກ້າຜ່ານທາງເວລາກາງຄືນ. ເຊິ່ງສະຖານທີ່ໄດ້ມີຊື່ສຽງໂດ່ງດັງ ແລະ ມີໄວລຸ້ນກຸ່ມໜຶ່ງມາສຳຫຼວດວ່າຈະເປັນຄວາມຈິງທີ່ຊ່າລືກັນຫຼືບໍ່. ພວກເຂົາໄດ້ນັດກັນມາພ້ອມຈ້າງແມ່ເຖົ້າຄົນໜຶ່ງເປັນຄົນນຳທາງ, ໂດຍລາວເຄີຍເປັນແມ່ຄ້າໜ້າສຸສານ ແລະ ຮູ້ດີເສັ້ນທາງທຸກບ່ອນພາຍໃນຮ້ານບັນເທີງ. ດ້ວຍຄວາມຢາກຮູ້ຢາກເຫັນຈັກເທື່ອໜຶ່ງ, ທັນທີມາຮອດກັບຮູ້ສຶກຜິດຫວັງສັບສົນ, ເພາະສິ່ງທຳອິດທີ່ພາກັນສຳຜັດໄດ້ແມ່ນຄວາມວ່າງເປົ່າບໍ່ຮູ້ທິດທາງຈະເລີ່ມ. ໃນຈັງຫວະນັ້ນ, ແມ່ເຖົ້າທີ່ມານຳໄດ້ເອົາກະແຈມາໄຂປະຕູອອກ ແລະ ຮັບປາກຈະນຳທາງທຸກຄົນສຳຫຼວດເທົ່າຈະໄປໄດ້. ທຸກຄົນຕົກສະຫງັດກັບຄວາມມືດມິດ, ຄ້າຍຄືກຳລັງໄປຢູ່ໃນໂລກອີກໃບໜຶ່ງທີ່ງຽບສະຫງົບເຢັນສະບາຍ. ຕະຫຼອດໄລຍະທາງຍ່າງໄດ້ຍິນພຽງສຽງກ້າວຂາຢຽບສິ່ງຂອງທີ່ຕົກຕາມພື້ນ. ແມ່ເຖົ້າບໍ່ເວົ້າຫຍັງ, ພ້ອມຍ່າງນຳພາທຸກຄົນໄປຫ້ອງໜຶ່ງທີ່ມີຂະໜາດກວ້າງ ແລະ ຕົ້ນໄມ້ໃຫຍ່ກາງຫ້ອງ. ພ້ອມເວົ້າຂຶ້ນມາສຽງແຫບວ່າ, ໃຫ້ພວກລູກຍ່າງນຳມາ, ຢ່າແຍກກັນ, ດຽວຈະພາສຳຫຼວດ, ຈະໄດ້ບໍ່ຫຼົງ. ໃນຕອນທີ່ພວກເຂົາກຳລັງນຳຫຼັງແມ່ເຖົ້າຢູ່ນັ້ນ, ໄດ້ມີຄົນໜຶ່ງຍ່າງແຍກໄປທາງຕ່າງ ພ້ອມເວົ້າຈາໂອ້ລົມດ້ວຍຮອຍຍິ້ມໂຕຄົນດຽວ. ແຕ່ເຖິງຢ່າງໃດພວກເຂົາກໍເອື້ອນກັນມາ ແລະ ຍ່າງຕາມຫຼັງແມ່ເຖົ້າເຂົ້າໄປໃນຫ້ອງຮ້າງ, ເຊິ່ງພາຍໃນກໍມີຫ້ອງນອນນ້ອຍຈຳນວນຫຼາຍຄ້າຍຄືຫ້ອງແຖວ. ແຕ່ຍ່າງໄປໄລຍະໜຶ່ງກໍພົບເຂົ້າກັບຫຼຸມດຳປິດສະໜາທີ່ແປກກໍຄືມີຂະໜາດທີ່ໃຫຍ່. ຖືວ່າເປັນສິ່ງທີ່ໜ້າສົນໃຈ, ຈຶ່ງມີອ້າຍຄົນໜຶ່ງເອີ້ນລຸ້ນນ້ອງທີ່ຢືນຫຼັງແມ່ເຖົ້າໃຫ້ເອົາກ້ອງມາຖ່າຍຮູບ. ແຕ່ທັນໃດກັບມີສຽງຮ້ອງຂອງຄົນນັ້ນອີກທາງໜຶ່ງ ແລະ ພາບຂອງຊາຍປິດສະໜາທາງຫຼັງແມ່ເຖົ້າກັບຫາຍໄປແລ້ວ. ທຸກຄົນເລີ່ມເບິ່ງໜ້າກັນດ້ວຍຄວາມອຶດອັດ, ຫາຍໃຈບໍ່ອອກ, ຄ້າຍຄືມີຄົນຈຳນວນຫຼາຍມາຢືນແຍ່ກັນ, ທັງທີ່ພວກເຂົາມີພຽງສີ່ຫ້າຄົນເທົ່ານັ້ນ. ເຊິ່ງຍ້ອນຄວາມອຶດອັດ ຈຶ່ງເຮັດໃຫ້ທຸກຄົນບອກແມ່ເຖົ້າພາອອກຈາກບ່ອນນີ້ ເພາະເລີ່ມຮູ້ສຶກຜິດປົກກະຕິ. ແຕ່ໃນຕອນຍ່າງອອກມາກໍພົບກັບລຸ້ນນ້ອງຄົນໜຶ່ງທີ່ແຍກອອກໄປ. ລາວໂບກມືໃຫ້ສັນຍານ ພ້ອມເວົ້າວ່າມີສາວງາມສອງຄົນໃຈດີພາລາວຍ່າງຫຼິ້ນທາງຫຼັງ ແລະ ນຳມາສົ່ງຫາທຸກຄົນ. ສີໜ້າຂອງພວກເຂົາຊີດລົງທັນທີ ເພາະຜ່ານມານັ້ນແມ່ນໃຜທີ່ໄປນຳກັນຈົນທຸກບ່ອນ. ໃນຄວາມວຸ່ນວາຍຕື່ນຢ້ານຂອງກຸ່ມໄວລຸ້ນ, ແມ່ເຖົ້າກໍເວົ້າຂຶ້ນມາຢ່າງໃຈເຢັນ ເຮັດໃຫ້ທຸກຄົນຂົນລຸກວ່າ, ທາງຫຼັງຮ້ານນີ້ແມ່ບໍ່ຢາກໃຫ້ໄປປານໃດ ເພາະອາຄານເກົ່າມັນອັນຕະລາຍ ແລະ ໃນຮ້ານເກົ່ານີ້ບໍ່ມີໃຜນອກຈາກພວກເຮົາ. ຫຼັງຈາກນັ້ນທຸກຄົນກໍອອກມາຢ່າງປອດໄພ, ພ້ອມມື້ຕໍ່ມາໄດ້ໄປວັດເພື່ອທຳບຸນກຸສົນໃຫ້ແກ່ຍິງສາວເຫຼົ່ານັ້ນ. ເຊິ່ງໃນຕອນທີ່ກຳລັງຈະກັບ, ພວກເຂົາຫັນຫຼັງ ແລະ ພົບເຫັນຍິງສາວຫຼາຍຄົນຢືນແນມມາຈາກເງົາມືດ. ນັບແຕ່ນັ້ນມາ, ໄວລຸ້ນກຸ່ມນີ້ກໍໄດ້ຍຸຕິການທ້າທາຍສິ່ງທີ່ເບິ່ງບໍ່ເຫັນຮອດປັດຈຸບັນ. ຈົບໄປແລ້ວກັບຕຳນານອັນແສນເຈັບປວດທີ່ຊື່ວ່າສຸສານໂສເພນີ, ໂດຍປັດຈຸບັນໄດ້ຖືກທຳລາຍ ແລະ ບູລະນະຂຶ້ນໃໝ່ຈົນໃຜກໍບໍ່ອາດຈື່ໄດ້. ຫາກເບິ່ງມາຮອດນີ້, ຢ່າລືມກົດຕິດຕາມຊ່ອງຢູທູບໃຫ້ແດ່ເດີ້.